ສະບາຍດີທຸກຄົນ ສະບາຍດີສາວສວນອຸນະວົງຟາມ. ມາທຸກຄົນ ເຮົາຈະມາອັບເດດເນາະ ຮົ້ວທີ່ວ່າມັນພັງໄປ ຕອນນີ້ເຮົາກຳລັງເລີ່ມສ້ອມແປງ. ມື້ນີ້ກໍເປັນມື້ທີສາມແລ້ວທຸກຄົນ ຫຼັງຈາກທີ່ວ່າເຮົາຕັ້ງເສົາແລ້ວ ມື້ນີ້ເຮົາກໍກະກຽມມັດເຫຼັກ ແລ້ວກະເທຄານມາແລ້ວ ໄດ້ຫົກເຈັດລັອກແລ້ວທຸກຄົນ. ມາ ຊິພາທຸກຄົນມາເບິ່ງ ຕອນຊ່ວງທີ່ວ່າເຮົາກໍ່ກຳແພງເນາະ ເຮົາກໍຈະໄດ້ມີກາງຕາໜ່າງໄວ້ຂ້າງໆນີ້ ປ້ອງກັນສັດ ແລ້ວກໍຈະມີຍາມ ຖ້າໄລ່ສັດອອກ ບໍ່ໃຫ້ເຂົ້າມາໃກ້ເນາະ. ຕອນນີ້ພໍ່ລ້ອມເພິ່ນກຳລັງຕີແບບ ໃຫ້ເບິ່ງພໍ່ລ້ອມ. ພໍ່ລ້ອມເພິ່ນກຳລັງຕີແບບຈະເທຄານນະທຸກຄົນ. ໄປ ອັນນີ້ເພິ່ນວ່າເອີ້ນວ່າຕີແບບເທຄານເນາະ. ພໍ່ລ້ອມ ເທຄານຊຸດນີ້ເຮົາເທປະມານຈັກເຊັນ? ຕົວນີ້ວະ 30 30 ເຊັນແມ່ນບໍ່? ຕົວນີ້ຈະເລິກກ່ອນຊຸດແລ້ວບໍ່? ຕົວນີ້ມັນເຮັດດີກ່ອນຊຸດແລ້ວ. ຕົວນີ້ແມ່ນອັນເຮັດດີກ່ອນຊຸດແລ້ວນີ້ເນາະ. ນີ້ແມ່ນຕີແບບ ຕີແບບນີ້ເຮົາໄມ້ອັດຫວາຕີ? ໄມ້ແປ້ນ ໄມ້ແປ້ນ ເພິ່ນເອົາໄມ້ແປ້ນເນາະ. ນີ້ແມ່ນຕົວທີ່ວ່າເຮົາເທມາແລ້ວລະ ກໍຈະໄດ້ປະມານຫົກເຈັດລັອກ. ເຫຼັກທີ່ວ່າເຮົາໃຊ້ນີ້ ເຮົາໃຊ້ເຫຼັກເບີໃດ? ເຫຼັກ 12 ເຫຼັກ 12 ໂອ້ ເຫຼັກເສັ້ນໃຫຍ່ເລີຍທຸກຄົນ. ແລ້ວເພິ່ນກໍມັດເຫຼັກກ່ອນເນາະ. ອັນນີ້ມັດຍຶດບໍ່ໃຫ້ມັນຕີອອກຫວາ? ແມ່ນ ຍຶດປັກແທກ. ອັນນີ້ແມ່ນຕົວທີ່ວ່າມັນເທແລ້ວມື້ເຊົ້ານີ້ທຸກຄົນ ປະມານ 30 ເຊັນ ໄດ້ຫົກລັອກທຸກຄົນ. ມື້ນີ້ກະມື້ທີສາມທຸກຄົນ ເລີ່ມເທຄານແລ້ວເນາະ ເທຄານແລ້ວ ແລ້ວເພິ່ນກໍຈະກະກຽມກໍ່ຝາຊາວຂຶ້ນ ແລ້ວກໍອ້ອມຕາໜ່າງຂຶ້ນເນາະທຸກຄົນ. ອັນນີ້ເນາະ ຂັ້ນຕອນກ່ອນຈະໄດ້ເທຄານ ເຮົາກໍຈະໄດ້ມັດເຫຼັກກ່ອນເນາະ ນີ້ເລີຍ. ວັນນີ້ນ້ຳຝົນກໍໄດ້ມາມັດເຫຼັກແມ່ນບໍ່? ແຮງງານຍິງເຮົາກໍໄດ້ມາຊ່ອຍກັນ ແລ້ວ ໄດ້ມາມັດເຫຼັກ ໃຈເດີ ມັດເຫຼັກນະ. ນີ້ ນ້ຳຝົນໄດ້ມາມັດເຫຼັກເດີຊຸດນີ້. ເຮັດງ່າຍບໍ່ນ້ຳຝົນ? ກໍງ່າຍ ມັນບໍ່ໄດ້ຍາກ. ອັນນີ້ເປັນເຫຼັກບ່ວງເນາະ ມັດຍຶດ. ຍັງເຫຼືອແຕ່ປະມານຈັກຕົ້ນນ້ຳຝົນ? ຍັງເຫຼືອ ເຮົາມັດມາ ເຮົາມັດມາກໍໄດ້ຫຼາຍເຕີບລະ ເຫຼືອປະມານ 10 ຕົ້ນນີ້ແຫຼະ. ເຫຼືອປະມານ 10 ຕົ້ນແມ່ນບໍ່? ແມ່ນ. ນີ້ ຕົວນີ້ແມ່ນມັດແລ້ວລະ. ເຮົາກໍຈະເປັນຜູ້ມັດເຫຼັກ ສ່ວນຜູ້ຕີແບບກັບຜູ້ເທລະແມ່ນພໍ່ລ້ອມ. ຜູ້ຊາຍຈະເຮັດໜັກກ່ອນເນາະ ຜູ້ຍິງເຮົາອັນໃດພໍຊ່ອຍໄດ້ກໍໄດ້ຊ່ອຍໄປ ກໍຄືມັດເຫຼັກ ຜູ້ຍິງເຮົາເຮັດໄດ້ ເຮົາກໍຈະຊ່ອຍມັດເຫຼັກນີ້ເນາະ ເພື່ອຈະໃຫ້ຮົ້ວເຮົາໄດ້ແລ້ວໄວໆ. ອັນນີ້ກໍມື້ທີສາມລະ ຂອງການປັບປຸງແປງຮົ້ວຂອງສວນເຮົາ. ມາຖ້າເບິ່ງເນາະທຸກຄົນວ່າ ສວນເຮົານີ້ຈັກມື້ຈະແລ້ວກຳແພງ. ເບິ່ງນີ້ ເບິ່ງນີ້ເຮົາຈະເຮັດໄດ້ແໜ້ນໜາແດ່ເນາະ ເພາະວ່າມັນຈະມີອັນທໍ່ລະບາຍນ້ຳຢູ່ທາງໂຊນເບື້ອງນີ້ເດ້. ຢ້ານມັນພັງມາຮອບສອງ. ຊຸດນີ້ກໍຖືວ່າເຮົາຈະເຮັດໃຫ້ມັນແໜ້ນໜາກວ່າເກົ່າ ແລ້ວກໍປອດໄພກວ່າເກົ່າເນາະທຸກຄົນ. ນີ້ແມ່ນເຮົາມັດເຫຼັກໄປ. ຕົວນີ້ແມ່ນເຮົາມັດແລ້ວລະ ເຈົ້າສ່ວນນີ້. ຕົວນີ້ຖືວ່າແລ້ວແລ້ວທຸກຄົນ ເຫຼືອແຕ່ຕີແບບ ພໍ່ຫຼໍ່ເພິ່ນກໍຈະຕີແບບມາ ແລ້ວກໍເທຄານນຳມາເລີຍເນາະ. ແລ້ວມື້ອື່ນເພິ່ນກໍຈະເລີ່ມກໍ່ຝາຊາວ. ມື້ນີ້ໜ້າຈະເທມາໄດ້ເກືອບ ໜ້າຈະເທຕື່ມໄດ້ອີກສາມບລັອກມື້ນີ້. ມື້ນີ້ເປັນມື້ທີສາມແລ້ວທຸກຄົນ ດຽວຕິດຕາມກັນໄປເບິ່ງເລື້ອຍໆເນາະ ວ່າສວນເຮົານີ້ຈັກມື້ຈະແລ້ວ. ນີ້ໄອລີເພິ່ນກຳລັງມາປູນໄວ້ ໄອລີ ມາປູນເທຄານບໍ່? ແມ່ນແລ້ວ ລອງມາປູນເທຄານ ຫາມັນໄດ້ຈັກໜ້ອຍ. ຕົວນີ້ໄດ້ຈັກລັອກລະໄອລີ? ຕົວນີ້ຫວາ? ແມ່ນ ຫົກລັອກ. ໄດ້ຫົກລັອກແລ້ວແມ່ນບໍ່? ມື້ອື່ນຕົວໃດທີ່ວ່າເຮົາເທແລ້ວນີ້ ຈະໄດ້ເລີ່ມກໍ່ຝາຊາວເລີຍບໍ່? ແມ່ນລະ. ໄດ້ເລີ່ມກໍ່ເລີຍແມ່ນບໍ່? ແມ່ນ. ມື້ນີ້ຄັນທັນກະກໍ່ ໄດ້ກໍ່ ກໍ່ຂຶ້ນເທິງເລີຍແມ່ນບໍ່? ແມ່ນ. ຜູ້ໃດທີ່ຈະກໍ່ກໍກໍ່ໄປນຳແມ່ນບໍ່? ແມ່ນລະ ກຳມັດເຫຼັກໄປນຳ. ແຕ່ວ່າເຮັດໄປພ້ອມກັນເລີຍເນາະ ຈະບໍ່ໄດ້ເສຍເວລາ. ແມ່ນລະ. ກໍຈະໄດ້ເລັ່ງມືໄດ້ໜ້ອຍໜຶ່ງ. ຫຼັງຈາກທີ່ເຮົາປະສົມປູນໄດ້ທີ່ແລ້ວ ເຮົາກໍຈະມາຕີກັນເລີຍເນາະ. ເອົາປູນມາລົງແບບທີ່ວ່າເຮົາເຮັດໄວ້. ແຕ່ຊ່ອງນັ້ນຍັງຫຼາຍຢູ່. ຕັກໃສ່ອີກກ່ອນບອກນີ້ ອີກຫ້ອງດຽວຕັກໃສ່ເລີຍບອກອັນນີ້. ໃຫ້ມັນໃສ່ອັນນັ້ນເລີຍ ຕັກໃສ່ເອົາ ເກັບ. ເມື່ອຕັກບ່ວງລົດຈົກ ບ່ວງລົດຕັກນະທຸກຄົນ. ມາທຸກຄົນ ມື້ນີ້ເຮົາກໍຈະມາອັບເດດຕໍ່ມື້ທີສີ່ແລ້ວເນາະທຸກຄົນ ທຳການປັບປຸງຮົ້ວກຳແພງທີ່ວ່າມັນລົ້ມມັນພັງເນາະ. ມື້ນີ້ກໍມາອັບເດດມື້ທີສີ່ວ່າເຮົາຄືບໜ້າຮອດໃສແລ້ວ. ມື້ນີ້ແມ່ນມື້ທີສີ່ແລ້ວເນາະ. ມື້ວານນີ້ແມ່ນເຮົາໄດ້ແຕ່ເທຄານ ໄດ້ແຕ່ເຈັດແປດລັອກ. ມື້ນີ້ກໍເລີ່ມກໍ່ຝາເສົາຂຶ້ນໄວ້ເນາະ ເພື່ອຈະວ່າໃຫ້ມັນໄດ້ແລ້ວທັນກັນໄປເລີຍ. ສ່ຳຕາໃຫ້ເຂົາເຈົ້າມັດເຫຼັກແລ້ວ. ຕອນນີ້ເຮົາກໍ່ຝາເສົາກໍໄດ້ປະມານເຈັດແປດລັອກແລ້ວທຸກຄົນ. ກໍເພິ່ນກໍ່ຝາເສົາຂຶ້ນສີ່ກ້ອນແມ່ນບໍ່ ແບບແອລີ? ແມ່ນແລ້ວ. ເອົາກໍ່ຝາເສົາຂຶ້ນສີ່ກ້ອນ ແລ້ວກໍຈະໄດ້ອັນ ເທຄານ ເທຄານຊັ້ນໜຶ່ງ. ກໍ່ຂຶ້ນອີກ. ກໍ່ຂຶ້ນອີກຈົນຮອດໃສ? ຈົນຮອດສຸດເສົາເລີຍ. ໂອ້ ສຸດເສົາ. ເສົານີ້ປະມານຈັກແມັດແນ່ເລີ? ເສົາຕົວນີ້ຫວາ ເທົ່າໃດລະລອງ? 3 ແມັດຮອດບໍ່? 3 ແມັດ 3 ແມັດຕົວະ. 3 ແມັດ. ເສົາ 3 ແມັດ. ເສົາ 3 ແມັດແມ່ນບໍ່? ແລ້ວກະກໍ່ຈົນສຸດພຸ້ນລະ ເຮົາບໍ່ໄດ້ໃສ່ຕະໜ່າງລະຕິບາດນີ້? ບໍ່ໄດ້ໃສ່. ໃສ່ເປັນໜາມບັກຈັບແທນເນາະ. ໜາມບັກຈັບແທນ. ໃສ່ຕັນ ໃສ່ເສີມໜາມບັກຈັບປະມານ 50 ເຊັນ. ເພາະຈະມີແມວເຂົາອອກມາ. ອັນນີ້ກັນແມວໄວ້ເລີຍແມ່ນບໍ່? ແມວເຂົ້າມາ. ອັນນີ້ເຮົາແປງກໍຖືວ່າແປງໄວ້ໃຫ້ມັນໄດ້ດີເລີຍແມ່ນບໍ່? ແມ່ນ ໄດ້ມາດຕະຖານເລີຍ. ແຂງແຮງກວ່າເກົ່າ. ແຂງແຮງແໜ້ນໜາກວ່າເກົ່າເນາະທຸກຄົນ. ອັນນີ້ແມ່ນກໍ່ຝາຊາວມາໄດ້ເຈັດແປດລັອກເນາະທຸກຄົນ. ໂຕສອງລັອກອັນ ດຽວເພິ່ນກໍຈະກັບຄືນໄປເຮັດຄືນ ກໍຄືໄປສອງກ່ອນ ແລ້ວຄ່ອຍກັບມາເຮັດອີກແມ່ນບໍ່? ແມ່ນລະ ແລ້ວກໍໄປລັອກອື່ນ ໄປລັອກນັ້ນ ລັອກນັ້ນແລ້ວກໍມາລັອກນີ້. ໄປເທື່ອລະໜ້ອຍ ໃຫ້ມັນແລ້ວທັນກັນເນາະ. ແລ້ວທັນກັນ. ຕົວນີ້ມັດເຫຼັກກໍໄດ້ໄປຫຼາຍເຕີບແລ້ວ. ມັດເຫຼັກໄດ້ ຕໍ່ຈາກເບື້ອງນີ້ກໍໄດ້ກາຍເຄິ່ງເລີຍທຸກຄົນ ເຫຼືອແຕ່ຫ້າລັອກຫົກລັອກເລີຍທີ່ວ່າຈຶ່ງບໍ່ແລ້ວ. ຕູ້ສີເປັນຜູ້ລຳລຽງປູນບໍ່? ປະສົມປູນໃຫ້ພໍ່ທອນກັບອ້າຍລີ. ມື້ນີ້ແມ່ນມື້ທີສີ່ແລ້ວທຸກຄົນ ທີ່ວ່າເຮົາແປງຮົ້ວ. ຮູ້ສຶກວ່າສອງສາມມື້ນີ້ກໍຝົນກໍໄຄແດ່ເນາະ ບໍ່ຄ່ອຍໄດ້ຕົກລົງມາ. ຖ້າຝົນຕົກມານີ້ ວຽກເຮົາກໍຈະໄດ້ເດີນຊ້າ. ໄຄແດ່ກໍບໍ່ມີຝົນ. 2 ທິດນີ້ບໍ່ແລ້ວຕິ ພໍ່ລອມແມ່ນບໍ່? 2 ທິດຫວາ ແລ້ວ 2 ທິດ. ແລ້ວອະ ແລ້ວທັນຢູ່ເດ້ເນາະ. ມື້ອື່ນນີ້ເລີ່ມຂຶງຕາໜ່າງແຕ່ບ່ອນໃດໄປນີ້? 8 ແມັດເດ້ເນາະ ຂຶງຕາໜ່າງກັນປາ. ເລີ່ມແຕ່ເສົາໃດນີ້ພໍ່ລອມ? ມື້ອື່ນມັດນະ. ຮະ? ມື້ອື່ນຕີແບບມື້ອື່ນ. ໂອ້ ມື້ອື່ນໄດ້ຕີແບບອີກແມ່ນບໍ່? ຕີແບບໄປກ່ອນເນາະ ຍັງບໍ່ທັນໄດ້ມັດແມ່ນບໍ່? ອັນນີ້ ອັນນັ້ນບໍ່? ອັນນີ້ເພາະວ່າໄດ້ຕັກເຂົ້າຄືນ້ຳອອກໄປເລີຍ ເພາະວ່າໄດ້ຕັກເນາະ ຕັກແລ້ວເອົາຕົວນ້ຳມາສູບລົງນີ້ນະ ສູບລົງແລ້ວເທຫຸ້ມເລີຍເຂົາວ່າ. ຕົວນ້ຳຊິເອົາໃສ່ໃສ? ນ້ຳຊິອອກມາ ເອົາຢອງໃສ່ນີ້ຫວາ ມັນຊິບໍ່ສູງໂພດບໍ່? ເທ ເທພຽງປອກ ກາຍປອກໜຶ່ງ. ຕາໜ່າງເຮົາຊິເອົາໃສ່ຮອດໃສ? ແຕ່ພີ້ຫວາ ເລີ່ມແຕ່ເສົານີ້ຫວາ? ເສົານີ້ພີ້ລະໄປ ຈົນຮອດຜູ້ໃດ? ເພາະວ່າຕັດນີ້ບໍ່ ຕັດແລ້ວເອົາຕາໜ່າງສູບລົງ. ຕັດນີ້ບໍ່ແຂງ ປອກບໍ່ແຂງ ປອກມັນບໍ່ແຂງ ຫວາ ຄັນເຮົາຢອງນີ້ ມັນກໍຊິ ເຮົາກໍຊິເທປູນຂຶ້ນມາທີ່ມັນເທົ່າທີ່ສູງນີ້ນະ ທີ່ໄດ້ນີ້ແມ່ນບໍ່? ໂຕນັ້ນ ທີ່ດ້ານຕ້ອງທີ່ໄດ້ນີ້ແມ່ນບໍ່? ຮະ? ໂຕນີ້ເດ້ ມັນສູງໂພດເດ້. ຢ່າເອົາລົງຕ່ຳ ເພາະວ່ານ້ຳເຮົາມັນທີ່ ຄັນແມ່ນອັນນັ້ນ ມັນພໍດີພີ້ ນ້ຳມັນຈັ່ງຊິລົ້ນນະ. ຮອດໃສນີ້ຕາໜ່າງເຮົານີ້ ພຸ້ນວ່າເສົາທີສີ່ພຸ້ນນະ ເສົາເບື້ອງເທິງພຸ້ນນະ ຮອດບໍ່? ເສົາທີສອງເບື້ອງເທິງຫັ້ນ. າມຫ້ອງ ໜຶ່ງ ສອງ ສາມ ສາມຫ້ອງ. ຊຸດນີ້ເຮົາຈະເຮັດກວ້າງແດ່ໜ້ອຍໜຶ່ງເນາະ ເພື່ອຈະວ່າກັນບໍ່ໃຫ້ນ້ຳຂີ້ເຫຍື້ອ ຫຼືວ່ານັ້ນມັນຕັນເນາະ ໃຫ້ມັນລະບາຍນ້ຳທົ່ວເຖິງ. ນ້ຳມັນຈຶ່ງບໍ່ໄດ້ເຊາະພື້ນ ມັນລະບາຍນ້ຳທັນເດ. ເຮົາຈະເຮັດຕາໜ່າງກວ້າງອອກອີກ. ອັນນີ້ທຸກຄົນ ມື້ທີສາມກັບມື້ທີສີ່ເນາະ. ມື້ທີສາມເຮົາກໍໄດ້ມັດເຫຼັກແລ້ວກໍເທຄານ. ມື້ທີສີ່ເຮົາກໍໄດ້ເລີ່ມກໍ່ຝາເສົາຂຶ້ນແລ້ວເນາະ. ດຽວມື້ທີຫ້າເຮົາຈະມາອັບເດດຄືນອີກເນາະ ວ່າມື້ທີຫ້າເຮົາຈະເຮັດຫຍັງເພີ່ມ. ເພິ່ນວ່າຈະມີການວາງຕາໜ່າງກັ້ນປາກັ້ນກົບເນາະ ລົງເບື້ອງເທິງພຸ້ນ ເບື້ອງເທິງລະບົບທໍ່ລະບາຍນ້ຳເນາະ. ເພິ່ນຈະເຮັດວາງຕາໜ່າງຊຸດນີ້ ເພິ່ນຈະເຮັດແປະຢູ່ 8 ແມັດເນາະ ເພື່ອຈະວ່າໃຫ້ມັນລະບາຍນ້ຳໄດ້ທັນ ແລ້ວກໍບໍ່ໃຫ້ ເວລາຂີ້ເຫຍື້ອຕັນ ເຮົາກໍຈະໄດ້ມາເຊາະໆໃຫ້ມັນທັນເນາະ ໃຫ້ນ້ຳມັນມີບ່ອນລອດວ່າຊີ້ຊະ. ຊຸດແລ້ວນີ້ມັນຖີ່ໂພດເນາະທຸກຄົນ ມັນຖີ່ແລ້ວກະຂີ້ເຫຍື້ອຕັນ ແລ້ວເຮັດໃຫ້ນ້ຳລະບາຍບໍ່ທັນ ລະຮົ້ວມັນເລີຍພັງງ່າຍ. ຊຸດນີ້ເຮົາກໍຈະເຮັດແໜ້ນໜາໄດ້ໜ້ອຍໜຶ່ງ ກໍຄືກໍ່ບລັອກທີ່ວ່າມັນແໜ້ນໜາຂຶ້ນ ແລ້ວກະເທຄານໃຫ້ສູງຂຶ້ນ ແລ້ວກະໃສ່ຕາໜ່າງໃຫ້ກວ້າງອອກເນາະ ເພື່ອຈະໃຫ້ລະບາຍນ້ຳໄດ້ທັນ ແລ້ວກະນ້ຳໄດ້ໄປສະດວກ. ນີ້ເລີຍ ຈະໃສ່ຢູ່ສາມລັອກເນາະ ກໍຄືລັອກນີ້ ນີ້ ສາມລັອກນີ້ ລະບາຍນ້ຳ ແລ້ວກໍເຮັດຕາໜ່າງໃຫ້ມັນແໜ້ນໜາຂຶ້ນເນາະ. ມື້ທີຫ້າ ດຽວເຮົາມາອັບເດດໃຫ້ທຸກຄົນເບິ່ງອີກເທື່ອໜຶ່ງ. ມື້ນີ້ເຮົາກໍຂໍຈົບຄລິບພຽງເທົ່ານີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມເບິ່ງເດີ ວ່າກຳແພງເຮົາທີ່ວ່າມັນພັງໄປນີ້ ອີກຈັກມື້ເນາະ ມັນຈະແລ້ວ ແລ້ວເຮົາຈະມາຕິດຕາມເບິ່ງນຳກັນ. ໂອເຄ.